ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງຂ່າວເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ 2026. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ພັກ ແລະ ລັດຖະບານ ຍາມໃດກໍເຫັນຄວາມສຳຄັນ ແລະ ຖືເອົາການຄຸ້ມຄອງ, ການປົກປັກຮັກສາ, ການພັດທະນາ ແລະ ການນຳໃຊ້ປາ ແລະ ສັດນ້ຳເປັນວຽກງານສຳຄັນ ແລະ ມີຄວາມຈຳເປັນຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວ, ເຊິ່ງໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ເພື່ອຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ ແລະ ມີຄວາມຍືນຍົງ, ໂດຍໄດ້ເລີ່ມມາຕັ້ງແຕ່ປີ 1997. ໃນປີນີ້ແມ່ນຄົບຮອບ 29 ປີ. ວັນດັ່ງກ່າວນີ້ກົງກັບວັນຄ້າຍວັນເກີດຂອງປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນປີ 2025 ທີ່ຜ່ານມາ, ຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳໃນວັນປ່ອຍປາແຫ່ງຊາດ ວັນສັງລວມໄດ້ມີຈຳນວນປະມານ 71 ລ້ານກວ່າໂຕ. ສຳລັບປີ 2026 ນີ້, ຂະແໜງການໄດ້ສືບຕໍ່ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນ ກຳນົດແຜນປ່ອຍປາ ແລະ ສັດນ້ຳໃຫ້ໄດ້ທັງໝົດ 72 ລ້ານໂຕ. ສຳລັບການຈັດກິດຈະກຳໃນວັນປ່ອຍປາ ແລະ ສັດນ້ຳໃນປີນີ້, ມອບໃຫ້ພາກສ່ວນທີ່ກ່ຽວຂ້ອງທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທັງສູນກາງ ແລະ ທ້ອງຖິ່ນ ພ້ອມກັນຈັດພິທີແບບກະທັດຮັດ, ແຕ່ໃຫ້ຮັບປະກັນທາງດ້ານເນື້ອໃນ, ມີຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຮອບດ້ານ. ບັນດາທ່ານທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປີ 2026 ເຊິ່ງກົງກັບວັນຄ້າຍວັນເກີດຂອງປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວເຮົາ, ຕາງໜ້າໃຫ້ຂະແໜງການກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນທົ່ວສັງຄົມ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າ, ຊາວຂາຍ, ຕະຫຼອດຮອດພໍ່ແມ່ປະຊາຊົນ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ, ຈົ່ງເອົາໃຈໃສ່ດັ່ງນີ້. ໜຶ່ງ, ຍົກສູງຄວາມຮັບຜິດຊອບ ແລະ ເພີ່ມທະວີຄວາມເປັນເຈົ້າການໃນການຄຸ້ມຄອງນຳໃຊ້ປາ ແລະ ສັດນ້ຳແບບຍືນຍົງ, ບໍ່ຈັບສັດນ້ຳໃນລະດູວາງໄຂ່ ຫຼື ລະດູຂະຫຍາຍພັນ, ໂດຍສະເພາະແມ່ນໄລຍະເຂົ້າພັນສາປີນີ້. ສອງ, ຍຸຕິການລ່າຫາປາ ແລະ ສັດນ້ຳແບບດັບສູນ, ເປັນຕົ້ນແມ່ນການຫ້າມໃຊ້ກະແສໄຟຟ້າຊັອດ ແລະ ໃຊ້ລະເບີດ ຫຼື ສານເຄມີເບື່ອປາ ແລະ ສັດນ້ຳ, ຊຶ່ງພຶດຕິກຳດັ່ງກ່າວຍັງເປັນການທຳລາຍລະບົບນິເວດຢ່າງຮ້າຍແຮງອີກດ້ວຍ. ສາມ, ຊ່ວຍປົກປັກຮັກສາແຫຼ່ງນ້ຳ, ວັງສະຫງວນ ແລະ ປ່າໄມ້ຕົ້ນນ້ຳ, ບໍ່ໃຫ້ມີການຖິ້ມຂີ້ເຫຍື້ອ ຫຼື ສານພິດລົງສູ່ທຳມະຊາດ. ທ່ານຍັງໃຫ້ຮູ້ຕື່ມອີກວ່າ ໃນແຕ່ລະປີກໍໄດ້ພ້ອມກັນຈັດກິດຈະກຳຕ່າງໆ ເພື່ອເປັນການປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງໃນທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງການອະນຸລັກປາ ແລະ ສັດນ້ຳ, ແນໃສ່ໃນການເພີ່ມຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ຍືນຍົງ. ພ້ອມທັງເພື່ອເປັນການຈາລຶກເຖິງບຸນຄຸນ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ ທີ່ໄດ້ອຸທິດຕົນໃຫ້ແກ່ພາລະກິດແຫ່ງການຕໍ່ສູ້ກູ້ຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ, ເຊິ່ງໃນແຕ່ລະປີກໍມີມວນຊົນໄດ້ເຂົ້າຮ່ວມກິດຈະກຳຕ່າງໆເພີ່ມຂຶ້ນ ເພື່ອຮ່ວມແຮງຮ່ວມໃຈກັນເຂົ້າໃສ່ການພັດທະນາ, ຄຸ້ມຄອງ, ອະນຸລັກ, ຮັກສາປາ ແລະ ສັດນ້ຳ, ແນໃສ່ໃນການເພີ່ມຄວາມອຸດົມສົມບູນທາງດ້ານຊະນິດພັນ ແລະ ຈຳນວນປະຊາກອນຂອງປາ ແລະ ສັດນ້ຳ ທີ່ເປັນມໍລະດົກທາງທຳມະຊາດອັນລ້ຳຄ່າຂອງຊາດ ໃຫ້ມີການຊົມໃຊ້ແບບຍືນຍົງ ແລະ ໃຫ້ເປັນມໍລະດົກຕົກທອດຮອດເຊັ່ນລູກເຊັ່ນຫຼານຂອງພວກເຮົາຕະຫຼອດໄປ. ຄຳຂວັນຂອງປີນີ້ທີ່ວ່າ ຊົມເຊີຍວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ, ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ. ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງປວງຊົນທັງຊາດ.